ນະ ເທັກສຽງ ຍາດໂຍມໃຜໄດ້ເຂົ້າມາແລ້ວກະສົ່ງສັນຍານບອກແດ່ເດີວ່າມີສຽງບໍ່ ສຽງຊັດເຈນບໍ່. ມື້ນີ້ມີພໍ່ແມ່ຄູບາອາຈານເພິ່ນມາຫຼາຍອົງຫຼາຍຮູບ ແຕ່ວ່າຍັງບໍ່ໄດ້ອອກໜ້າກ້ອງນຳ. ເຊັ່ນ ຊິເວົ້າເລື່ອງຍາດໂຍມທີ່ຈະມາໃນມື້ອື່ນ ຈະເດີນທາງນຳພໍ່ແມ່ຄູບາອາຈານທຸກອົງທຸກຮູບທັງສີ່ທິດ ທີ່ຈະມາສຳນັກສົງພູກະປີດ ຫຼືວ່າຍາດໂຍມຊິມາຖວາຍທານ ມາເຮັດສັງຄະທານ ໃຫ້ເດີນເສັ້ນທາງທີ່ວ່າມາຈາກທຸສິດຫຼັກ 35 ແລ້ວມາໃສ່ແກ້ງກອກເນາະ ໃສ່ແກ້ງກອກ ແລ້ວກະບ້ານຕາແຫຼວເນາະ ໂດຍ ບ້ານຕາແຫຼວ ແລ້ວກະເມືອງຊົນນະບູລີ ແລ້ວຮອດເມືອງຊົນແລ້ວ ຈາກເມືອງຊົນເຂົ້າມາຮອດສຳນັກສົງພູກະປີດນີ້ປະມານ 40 ກິໂລ ແລະຈາກຫົນທາງເຂົ້າມານີ້ອີກປະມານ 2 ກິໂລກວ່າໆ ຫຼື 3 ກິໂລນີ້ແຫຼະ ປະມານນີ້ແຫຼະ. ຮອດຈາກເມືອງຊົນມາໄປທາງເສັ້ນທາງບຶງຊ້າງເນາະ ເຂົາເອີ້ນບຶງຊ້າງແມ່ນບໍ່? ບຶງຊ້າງແລ້ວ ອອກຈາກບຶງຊ້າງແລ້ວໄປບ້ານຫຍັງ? ບ້ານໃໝ່. ບ້ານໃໝ່ ບ້ານໃໝ່ແລ້ວຫຍັງຕໍ່? ບ້ານໃໝ່ສະໜາມໄຊເນາະ. ບ້ານໃໝ່ສະໜາມໄຊ ແລ້ວຮອດອົງມັງໃຫ້ລ້ຽວຂວາເດີຍາດໂຍມ ບໍ່ລ້ຽວຊ້າຍເດ້ ລ້ຽວຊ້າຍຈະໄປບ້ານຫຍັງ? ບ້ານນາແພງ. ຖ້າບໍ່ຕ້ອງເຂົ້າໄປທາງບ້ານນາແພງ ເຮົາລ້ຽວຂວາມາທາງຫວາຍນ້ຳ. ບໍ່ວ່າຍາດໂຍມຢູ່ທິດໃດ ພໍ່ແມ່ຄູບາອາຈານ ຈະເຂົ້າມາທາງບ້ານຕັງຫວາຍນ້ຳ ຫຼືວ່າພິມເຂົ້າໄປຕັງຫວາຍນ້ຳຈັ່ງຊີ້ ມັນກໍຊິອອກເລີຍ. ແຕ່ຄູບາຈະເປີດ ເຂົາເອີ້ນຫຍັງ ສົ່ງ ຄູບາເຮັດບໍ່ເປັນ GPS ເຮັດບໍ່ເປັນ ອັນຫຍັງສັ້ນໆເຊິນໆນີ້ແຫຼະ ເຮັດບໍ່ເປັນດອກ. ຍາດໂຍມເຂົ້າມາກະເທັດສຽງເບິ່ງເນາະ ຖ້າໃຜຊິມາມື້ອື່ນ ຄົງມາກມາຍຫຼາຍໜ້າຫຼາຍຕາ ພໍ່ແມ່ຄູບາອາຈານເພິ່ນມາ ແຕ່ວ່າຊິມີ ແລ້ວຟັງເບິ່ງມື້ອື່ນວ່າຊິມາຫຼາຍຫຼືບໍ່ຫຼາຍ. ນິມົນເດີ ພໍ່ແມ່ຄູບາອາຈານທຸກອົງທຸກຮູບ ມື້ອື່ນນີ້ຖວາຍດິນສົງ 41 ເຮັກຕາ ພ້ອມທັງຊາວບ້ານຕັງຫວາຍນ້ຳໝົດບ້ານ ແລະກໍບ້ານໃກ້ຄຽງໃກ້ຊິດ ບ້ານຕຳລີ ບ້ານນາຫວ້າ ບ້ານໜອງສິມ ບ້ານນາຈານ ບ້ານແຂເບາະ ບ້ານຫຍັງ ບ້ານກະລຶມ ຫຼາຍໆບ້ານ. ດຽວນີ້ຈຸດສູນລວມທີ່ບໍ່ມີວັດ ຫຼາຍໆບ້ານທີ່ບໍ່ມີວັດທີ່ເວົ້າມານີ້ ທີ່ຍັງບໍ່ໄດ້ຮູ້ ທີ່ວ່າ ທີ່ຍັງບໍ່ໄດ້ເປີດເຜີຍ ກໍຍັງບໍ່ທັນມີວັດ. ຈຸດສູນກາງນີ້ມີວັດວັດດຽວ. ເພາະວ່າເຮົາ ການກໍ່ສ້າງນີ້ເປັນຫຍັງຈຶ່ງສິ້ນເປືອງ? ເພາະວ່າການໄປຊື້ເຄື່ອງວັດຖຸກັບຄ່ານ້ຳມັນ ຄ່າວັດຖຸນີ້ພໍໆກັນເລີຍ ກໍບໍ່ພໍດອກ ເພາະວ່າຄ່າວັດຖຸມັນແພງ ແລ້ວກໍຄ່າເຮົາສິ້ນເປືອງທີ່ວ່າໄປຊື້ນີ້ນະ ມັນທາງເດີນເສັ້ນທາງໄກ ຄ່ານ້ຳມັນ ຄ່າກິນ ຄ່າລົດຄ່າລາ ໂອ້ ລຳບາກ ໂຕນີ້ລຳບາກ. ເຮົາສ້າງເສັ້ນທາງນີ້ກະໄດ້ເສັ້ນທາງ ໄດ້ ອັນນີ້ກຳລັງກຸດເຮືອນຄົວກຳລັງແລ້ວເນາະ ກຳລັງຊິແລ້ວ ຫັກມຸງລຽບຮ້ອຍແລ້ວມື້ນີ້. ແລ້ວຫຼາຍສິ່ງຫຼາຍຢ່າງ. ແຕ່ວ່າກະດຳລົງການ ດຽວກະຊິເຮັດ ຈຸດປະສົງກະຊິເຮັດກຸດໄວ້ໃຫ້ອາກັນຕຸກະມາພັກອີກຈັກສອງກຸດ ແລ້ວກະຊິຍຸຕິ ຫຼືວ່າກຸດໜຶ່ງນີ້ແຫຼະ ເຂົ້າພັນສາ ແລ້ວກະໃກ້ໆຊິເຂົ້າພັນສາກະຊິຍຸຕິການສ້າງ ເອົາໄວ້ປີໜ້າສ້າງຕໍ່. ອັນນີ້ເວົ້າສະເພາະເລື່ອງການສ້າງໜ້ອຍໜຶ່ງ ເພາະວ່າຍາດໂຍມຜູ້ທີ່ໂອນປັດໄຈສີ່ມາຈາກສີ່ທິດ ຄົງຊິຢາກຮູ້ເນາະ ຖ້າວ່າເງິນທີ່ໂອນໄປ ຄູບາເຮັດຫຍັງແດ່ຈັ່ງຊີ້ນະ ຮັບຮອງວ່າຄູບາບໍ່ໄດ້ເຮັດຫຍັງ ມີແຕ່ສ້າງ ໜຶ່ງ ຂຸດນ້ຳສ້າງ ສອງ ມາເຮັດຫ້ອງນ້ຳ ສາມ ມາເຮັດຖ້ຳ ສີ່ ມາເຮັດກຸດ ແລ້ວກະມຸງທຸກກຸດທີ່ວ່າຍາດໂຍມເຂົາສ້າງໃຫ້ກະຫົກເຈັດກຸດເນາະ. ໂດຍ ແລ້ວກະມຸງສັງກະສີ ແລ້ວກະໃຫ້ທານຄົນທີ່ບໍ່ມີແດ່ ແລ້ວກະເຮັດຂົວແດ່ ດຸດເສັ້ນທາງແດ່ ແລ້ວກະເຮັດລານທຳແດ່ ຫຼາຍສິ່ງຫຼາຍຢ່າງ ແລ້ວກະຊື້ນ້ຳປານົງປານະໃຫ້ທຸກໆອົງທຸກຮູບນັ້ນແຫຼະ. ແລ້ວກະມີສ່ວນໜຶ່ງໜ້ອຍໜຶ່ງຄູບາທານແດ່ ມັນຈຳເປັນ ເມື່ອເຫັນແລ້ວມັນຢູ່ບໍ່ໄດ້ ກໍຕ້ອງທານຕໍ່ຈັ່ງຊີ້ນະ. ຕ້ອງຂໍອະນຸຍາດຈາກສົງເດີ ຂ້ານ້ອຍເດີ ຂໍອະນຸຍາດຈາກສົງທານໜ້ອຍໜຶ່ງ ເພາະວ່າການຕໍ່ອາຍຸເຮົາ ການຕໍ່ຫຍັງນີ້ ເຮົາກໍຕ້ອງມີຄວາມເມດຕາທຸກສິ່ງທຸກຢ່າງ. ມື້ນີ້ຊິໃຫ້ພະອາຈານໃຫຍ່ເພິ່ນເທດທຳມະ ເອົາຈັກພະສູດໜຶ່ງ ໜ້ອຍໜຶ່ງ. ບອກກຸມພາບໍ່ງາມ. ອັນນັ້ນເພິ່ນຍັງບໍ່ນັ້ນເນາະ. ມື້ອື່ນຍາດໂຍມໃຜເດີນທາງມາກະເບີໂທຢູ່ໃນໜ້າເຟສບຸກເດີ 99403396 ໂທມາໄດ້. ຖ້າໃຜມາແລ້ວມາບໍ່ຖືກທາງ ແລ້ວໂທມາຖາມ ເພາະວ່າມາຮອດສະໜາມໄຊແລ້ວຈະບໍ່ມີສັນຍານເດ້ ບັດນີ້ເດ້ເນາະ ສັນຍານຈະປິດເລີຍ ຈະມີສັນຍານມຸງນີ້ມຸງໜ້ອຍໜຶ່ງ. ຈະບໍ່ຄ່ອຍມີສັນຍານ ສົ່ງ GPS ກໍສົ່ງບໍ່ເປັນ. ດຽວຊິໃຫ້ພໍ່ແມ່ຄູບາອາຈານເພິ່ນທີ່ອະນຸເຄາະໃຫ້ເຮັດເປັນ. ດຽວຊິສົ່ງ GPS ຖ້າວ່າຍາດໂຍມໃຜຢາກມາເຮັດໂຮງທານ ກະໂມທະນາສາທຸບຸນກຸສົນນຳ. ແຕ່ວ່າມີຍາດໂຍມເພິ່ນຫຼາຍບ້ານ ເພິ່ນໄດ້ຂ່າວ ເພິ່ນກໍມື້ອື່ນກໍຊິມາ ຫຼາຍບ້ານຫຼາຍອັນນັ້ນ ບ້ານ ຈັກກະເບິ່ງເປັນຕົວຈິງມື້ອື່ນ ຈະຫຼາຍຈະໜ້ອຍເນາະ ຊິໄລຟ໌ສົດໃຫ້ເບິ່ງອີກເທື່ອໜຶ່ງ. ມື້ນີ້ຊິເວົ້າເພີ່ມເຕີມໜ້ອຍໜຶ່ງ ເລື່ອງການຮັກສາສິນ ບຳເພັນພຽນພາວະນາໜ້ອຍໜຶ່ງ ແຖມໆ ຢ່າງໜ້ອຍກະການຮັກສາສິນ ການບຳເພັນພຽນພາວະນາ ການເບິ່ງລົມຫາຍໃຈຕົວເອງ ໃຫ້ມີສະຕິ ໃຫ້ຢູ່ກັບລົມ ໃຫ້ຢູ່ກັບກາຍ ໃຫ້ຕາຍຢູ່ກັບລົມ ໃຫ້ມີສະຕິຕະຫຼອດ 24 ຊົ່ວໂມງ. ເຮົາຊິເຮັດຫຍັງກໍແລ້ວແຕ່ ໃຫ້ເບິ່ງການກະທົບຂອງຈິດ ຂອງອາຍະຕະນະທັງຫົກ ເບິ່ງທີ່ການສຽງກະທົບເຂົ້າ ເບິ່ງອາລົມຂອງມັນ ເບິ່ງໄປ. ເຮົາຈະນັ່ງ ຈະນອນ ຈະຍ່າງໄປເຂົ້າຫ້ອງນ້ຳ ຈະຍ່າງໄປເຮັດວຽກເຮັດຫຍັງ ເຮົາເບິ່ງສຽງກະທົບຂອງມັນ ການມັນຈະຍິນດີຍິນຮ້າຍ ຍິນພໍໃຈບໍ່ພໍໃຈ ເບິ່ງການສຽງກະທົບໂຕນີ້. ຖ້າເຮົາເບິ່ງໄປດຸໆ ຈິດເຮົາຈະລວມ ລວມ ລວມແລ້ວຈະເກີດໃຫ້ເຮົາສະຫງົບ. ຄັນເຮົາສະຫງົບມື້ໃດ ຄວາມສຸກນັ້ນຄືບຸນມາກມາຍມະຫາສານເລີຍແຫຼະ. ເຈົ້າຊິຫາຄວາມສຸກທີ່ວ່າໄດ້ເງິນມາກມາຍມະຫາສານ ອັນນັ້ນບໍ່ແມ່ນຄວາມສຸກ ອັນນັ້ນແຄ່ຄວາມສະບາຍຊື່ໆ. ຄວາມສຸກທີ່ແທ້ຈິງຄືການບໍ່ເກີດ ການສະຫງົບສຸກ ດ້ວຍການເຫັນຄວາມເກີດດັບບໍ່ ເຫັນອາຍະຕະນະທັງຫົກບໍ່ ທີ່ຈະເຮັດໃຫ້ຈິດເຮົາບໍ່ຟຸ້ງຊ່ານ ຈະນັ່ງສະມາທິ ແມ້ກະທັ່ງນາທີໜຶ່ງ 2 ນາທີ ມັນກໍຈະດຶງໂຕມັນແຂງ. ການເບິ່ງລົມ ບໍ່ຕ້ອງຝຶກກິເລດ ໃຫ້ມັນນິວອນເຂົ້າ ເຮົາຝຶກບໍ່ໃຫ້ນິວອນເຂົ້າ. ຄືການຕັ້ງໝັ້ນໃນລົມ ໃຫ້ເບິ່ງແຕ່ລົມ ດຶງເຂົ້າປ່ອຍອອກ ດຶງເຂົ້າປ່ອຍອອກ ເຫັນຄວາມເກີດດັບ ເກີດດັບ ເກີດດັບ ເຫັນປຶບ ມັນດັບປັບ ມັນປ່ຽນປຶບ ປຶບ ມັນຈະດຶງຕໍ່ອີກ ດຶງລົມເຂົ້າມາ ມັນຈະດັບ ເຫັນເກີດດັບ ເກີດດັບຢູ່ນີ້ ໃຫ້ເຫັນແບບນັ້ນ. ຖ້າຢາກເຫັນຄວາມສຸກທີ່ແທ້ຈິງ ຕ້ອງບໍ່ເຫັນຄວາມເກີດດັບ ເຫັນແຕ່ລົມເຂົ້າລົມອອກ ມັນຈະຢູ່. ຄືມື້ເຊົ້ານີ້ ມື້ຄືນນີ້ ຄູບານັ່ງຢູ່ໃນຖ້ຳ ມື້ຄືນ ນັ່ງຈົນບໍ່ຢາກຈະອອກຈາກສະມາທິພຸ້ນລະ ນັ່ງອາບນ້ຳ ສົງນ້ຳແລ້ວ ໂຕແບບມັນເຢັນ ແລ້ວກໍທ້ອງມັນໂລ່ງ ມັນວ່າງ. ການນັ່ງສະມາທິນີ້ ຢາກໃຫ້ມັນເກີດແບບຢູ່ເໜືອລົມນີ້ ເບິ່ງໃຫ້ເພັ່ງລົມເຂົ້າອອກ ເຂົ້າອອກ ມັນຈະຢູ່ເໜືອລົມເລີຍ ຈະມີຄວາມສຸກທີ່ສຸດເລີຍ. ຫຼັງຊື່ໆນີ້ ໂຕນີ້ ຄັນເຮົາເຫັນລົມດຸໆນີ້ ໂອ້ ມັນຈະຕັດພວກລາຄະ ໂທສະ ໂມຫະ ມັນຈະຕັດພວກນິວອນຫ້າ ມັນຈະຕັດພວກກາມະຄຸນ ມັນຈະຕັດພວກນີ້ ແລະເຮົາຈະເກີດມີສະຕິ ແລະຈະຜ່ອງໃສຂຶ້ນ. ມັນຈະບໍ່ຍຶດໃນຄວາມຄິດ ຄວາມປຸງແຕ່ງເລີຍ ມັນຈະມີກຳລັງ ຈະບໍ່ມີຄວາມປຸງແຕ່ງ ມີເຫັນມາ ມັນຈະລົງອະນິດຈັງ ຕັດປຶບ ປຶບ ປຶບ ຕັດເລີຍ ແລະເຮົາກໍຈະບໍ່ທຸກ ແລະເຮົາຈະບໍ່ຍຶດໃນຄວາມຄິດ ບໍ່ຍຶດໃນຕົວຕົນ ບໍ່ຍຶດໃນຮ່າງກາຍ ມັນຈະບໍ່ຍຶດຫຍັງ. ເຖິງເຮົາຈະສ້າງ ມັນຍັງບໍ່ຍຶດເລີຍ ຍັງບໍ່ທຸກເລີຍ. ເຖິງເຮົາຊິເຮັດຫຍັງລົງໄປ ທີ່ເວົ້າວາຈານີ້ ມັນຈະມີສະຕິ ມັນຈະບໍ່ບຽດບຽນຜູ້ອື່ນ ແລະຈະບໍ່ບຽດບຽນຕົວເອງ. ການວາຈາຈະບໍ່ໃສ່ຮ້າຍຜູ້ອື່ນ ມັນຈະມີເບຣກ ສະເໝືອນກັບລົດເຮົານີ້ນະ ເຮົາແລ່ນນີ້ ມັນຈະມີເບຣກ ເວລາມັນທາງໂຄ້ງ ເວລາມັນຈະແຊງ ມັນຈະມີເບຣກ ຖ້າບໍ່ມີເບຣກ ມັນຈະຕະເຫຼີດໄປເລີຍ. ນີ້ລະຄືການມີສະຕິ. ຕ້ອງຝຶກຫຍັງ? ຝຶກສະມາທິໃຫ້ມັນເກີດກຳລັງ ຕັດຄວາມປຸງແຕ່ງ ຕັດນິວອນ ຕັດພວກລາຄະໂທສະ ພວກໂມໂຫໂທໂສນີ້ແຫຼະ ມັນພາປຸງແຕ່ງແລະຜິດ ຍຶດວ່າຄວາມຄິດນີ້ເປັນຂອງເຮົາ ແລະເຮັດໃຫ້ເຮົາທຸກຄູ່ມື້ນີ້ນະ. ບໍ່ໄດ້ທຸກຫຍັງ ທຸກເພາະຄວາມຄິດ ຄວາມຢາກໄດ້ ຢາກມີ ຢາກດີ ຢາກເປັນ ນີ້ແຫຼະເຮົາທຸກ. ນີ້ ມື້ນີ້ ມື້ອື່ນເຮົາປຸງແຕ່ງລະ ປຸງແຕ່ງວ່າເຮົາຕ້ອງຫາມາໄດ້ສ່ຳເກົ່າ. ຖ້າເກີດເຮົາຫາບໍ່ໄດ້ ມັນກໍທຸກ ເພາະເຮົາປຸງແຕ່ງໄວ້ແລ້ວມື້ນີ້ນະ. ການທຳມາຄ້າຂາຍ ມັນໄດ້ມື້ນີ້ສ່ຳເກົ່າຫຼືບໍ່ໄດ້ ເຮົາກໍລົງທີ່ອະນິດຈັງ. ຄັນຢາກໃຫ້ມັນຈະເລີນ ຢາກວ່າການຄ້າຂາຍດີໆນີ້ນະ ເຮົາເບິ່ງລົມຫາຍໃຈ ໃຫ້ຈິດເຮົາສະຫງົບນີ້ ການຄ້າຂາຍນີ້ຈະລວຍ ຈະດີ ລູກຄ້າເຮົາຈະເຂົ້າມາເອງ. ນີ້ແຫຼະ ການເບິ່ງລົມນີ້ ອານາປານາສະຕິນີ້ ບໍ່ຕ້ອງໄປຫາກະຖົງກະຖາຫຍັງດີ ຄ້າຂາຍລ່ຳລວຍດອກ. ເຈົ້າເບິ່ງລົມຫາຍໃຈໃຫ້ຈິດເຈົ້າສະຫງົບນີ້ນະ ທຸກສິ່ງທຸກຢ່າງເຂົາຈະໄຫຼເຂົ້າມາເອງ ລູກຄ້ານີ້. ອັນນີ້ຊິບອກເຄັດລັບໃຫ້ຍາດໂຍມຜູ້ທີ່ຄ້າຂາຍ ນັ່ງເບິ່ງ ບໍ່ມີລູກຄ້າມາກໍເບິ່ງລົມ ເບິ່ງມັນຢູ່ຫັ້ນ ຍ່າງກໍເບິ່ງ ຍ່າງກໍເບິ່ງສຽງກະທົບ ນັ່ງກໍເບິ່ງລົມ ນອນກໍເບິ່ງລົມ ແຕ່ລະມື້ ມື້ໜຶ່ງ 5 ນາທີ 10 ນາທີ ລ້າງຈິດໃຈໃຫ້ຜ່ອງຂາວສະອາດ ກໍຍ້ອນລົມອານາປານາສະຕິນີ້ ຂອງອົງສຳມາສຳພຸດທະເຈົ້າ ຮັກສາໂລກທີ່ມັນຮ້າຍໆ ກໍສະຕິເຮົານີ້ ເບິ່ງລົມຫາຍໃຈນີ້ແຫຼະ. ເພາະວ່າທຸກສິ່ງທຸກຢ່າງ ຖ້າເຮົາເຫັນລົມຫັ້ນນະ ມື້ທີ່ເຮົາຈະດັບຈິດດວງສຸດທ້າຍນະ ເຮົາຢູ່ກັບລົມນະ ທຸກສິ່ງທຸກຢ່າງຈົບ. ເພາະວ່າມັນວົນວຽນຢູ່ສາມຄະຕິຂ້າງຫຼັງ ບໍ່ໃຫ້ມັນວົນວຽນນີ້ ເຮົາຢູ່ກັບລົມ ຢູ່ກັບກາຍ ໃຫ້ມັນຕາຍຢູ່ກັບລົມນີ້. ສຸດທ້າຍມາ ຄັນດວງຈິດອັນສຸດທ້າຍມາ ມັນໄປໃສບໍ່ໄດ້ແລ້ວເທື່ອນີ້ ມັນກໍຈົບ ຮ່າງກາຍແຕກສະຫຼາຍມາ ມັນກໍຈົບລະ. ຕ້ອງມີສະຕິເດີຍາດໂຍມ ຢ່າຕິດໃນກິ່ນ ຢ່າຕິດໃນສຽງ ຢ່າຕິດໃນລົດ ຢ່າຕິດໃນສຽງມ່ວນສຽງຊື່ນ ມັນຊິພາເຮົາຫຼົງ ຫຼົງມາຫຼາຍພົບຫຼາຍຊາດລະ. ມັນຫຼອກເຮົາ ຫຼອກທຸກສິ່ງທຸກຢ່າງ ຈິດ ກົນມານຢາຂອງມັນນີ້ ໂອ້ຍ ດຽວຕິດຍັງນ້ອຍ ຕິດຫຼິ້ນ ຕິດກິນ ຕິດມ່ວນ ຕິດຊື່ນ ຕິດຈົນເຖົ້າຈົນແກ່ ມາຕິດເຈັບອອດໆແອດໆ ດຽວກໍໄປໃສບໍ່ໄດ້. ມັນຕົວະເຈົ້າມາຕະຫຼອດເລີຍ ຫຼາຍພົບຫຼາຍຊາດແຫຼະ. ຄັນຊາດນີ້ເຈົ້າຫຼົງອີກ ກໍເຈົ້າກໍຍາວໄປອີກໃນວັດຕະສັງສາລະວັດນີ້. ເກີດມາເປັນຄົນພໍ້ພະພຸດທະສາສະໜາແລ້ວ ຍັງເຈີຄຳສອນເພິ່ນ ຍັງບໍ່ສົນໃຈອີກ ຍັງບໍ່ປະຕິບັດຕາມອີກ. ໂອ້ຍ ຍາກເຫຼືອເກີນ ຍາດໂຍມເອີຍ. ຄູບານີ້ສອນສາມະເນນນ້ອຍນີ້ ຄູບາແບບ ກໍເບິ່ງຈັ່ງຊີ້ລະ ເບິ່ງສຽງກະທົບ ຜູ້ໃດບໍ່ພໍໃຈ ຜູ້ໃດພໍໃຈກັບຄູບາ ຄູບາກໍວາງ ສຽງດັງ ແຕ່ວ່າຄວາມເມດຕານີ້ມາກມາຍ ມະຫາສານ. ແຕ່ວ່າສາມະເນນນ້ອຍນີ້ ສຽງກະທົບໃຫ້ເຮົາ ເຮົາເປັນທັງລູກສິດ ເປັນທັງຄູສອນໃຫ້ເຮົາ ໃຫ້ອົດທົນ ເປັນທັງຫຼາຍ ໃຫ້ເຮັດໃຫ້ປັນຍາເຮົາເດີນ. ກະທົບຫຼາຍມັນເດີນນະ ປັນຍາ. ລົດຊົນ ປຽບສະເໝືອນກັບລົດຊົນ ອັນນັ້ນນະ ຊົນກັນນະ ລົດນ້ອຍລົດໃຫຍ່ຊົນກັນນະ ຕົວໃດມັນຫັກ ຕົວໃດມັນຫຍັງ ເຮົາສ້ອມໄດ້ນະ ເຮົາຮູ້ວ່າໝ່ອງມັນຫັກ ໝ່ອງມັນເພ ໝ່ອງມັນແຂງແກ່ງ ໝ່ອງມັນບໍ່ແຂງແກ່ງ ນີ້ແຫຼະ ໄດ້ປັນຍາກັບການຍ່າງທຸດົງບໍ ການຢູ່ໃນວັດບໍ ການສຽງກະທົບນີ້ ໂອ້ ນີ້ ຕົວນີ້ໄດ້ປັນຍາຫຼາຍ. ຖ້າໃຜມີຄວາມອົດທົນ ມີຄວາມເມດຕາ ເອັນດູສົງສານ ແລ້ວກໍເຮົາພິຈາລະນາໃຫ້ມັນຕໍ່ເນື່ອງ ຕໍ່ເນື່ອງ ຕໍ່ເນື່ອງໃນສຽງກະທົບເດີ. ເພາະວ່າສິ່ງນີ້ມີ ສິ່ງນີ້ຈຶ່ງມີ. ເພາະວ່າທຸກສິ່ງທຸກຢ່າງມັນບໍ່ໄດ້ເກີດດ້ວຍເຫດດ້ວຍຜົນ. ທຸກສິ່ງທຸກຢ່າງຕ້ອງມີເຫດມີຜົນ. ຜົນນີ້ຄືກິເລດ. ມັນອ້າງເຫດຜົນຕ່າງໆນານາ ມັນບໍ່ຢາກປະຕິບັດ. ມັນອ້າງໝົດກິເລດໂຕນີ້. ເຮົາຕ້ອງຮູ້ທັນມັນ ແລ້ວກໍລະມັນດ້ວຍວິທີການຝຶກອານາປານະສະຕິ. ຖ້າເກີດວ່າເຮົາບໍ່ຝຶກ ເຮົາບໍ່ເກົາກິເລດ ມີແຕ່ສິ່ງຕ້ອງການຄວາມສຸກພາຍນອກ. ຄູບາຢາກໃຫ້ຍາດໂຍມ ໃຫ້ນັກປະຕິບັດລອງ ລິມລົດຊາດຂອງອານາປານະສະຕິນີ້ ຫາຄວາມ ປະຕິບັດໄດ້ທຸກລຸກ ທຸກຍຸກ ທຸກສະໄໝ ທຸກລຸ້ນ ບໍ່ຈຳກັດ ບໍ່ນີ້ ບໍ່ແບ່ງແຍກ ບໍ່ແບ່ງແຍກຜູ້ໃດ. ສາສະໜາພຸດເຮົາ ສາສະໜາທີ່ໃຫ້ໂອກາດ ໃຫ້ໂອກາດຄົນ ຈາກເຮັດຊົ່ວແລ້ວມາລະຊົ່ວ ແລ້ວມາສ້າງຄຸນງາມຄວາມດີ ສ້າງກຸສົນ ສ້າງ ຢຸດການກະທຳບາບ ສ້າງແຕ່ບຸນບາດນີ້ ບຸນບາລະມີດ້ວຍຮັກສາສິນ ບຳເພັນພຽນພາວະນາ ຈະເລີນສະຕິໃຫ້ເກີດວິປັດສະນາ. ມາເທດເນາະ ມື້ນີ້ຍາໃຫຍ່ເພິ່ນກັບຍາພໍ່ລືສີ ແລ້ວກະຍາຫຍັງເກາະ ຍາເຫຼີມ ເພິ່ນມາອະນຸເຄາະ ມາເປັນໝູ່ກັນ ກັນລະຍານະມິດ ມາສົນທະນາທຳກັນ. ດຽວມື້ນີ້ເພິ່ນບໍ່ສົນ ດຽວມື້ອື່ນໜ້າຈະສົນທະນາທຳກັນ. ໃນມື້ອື່ນກະຄັນຍາດໂຍມ ຄູບາຂໍໃຫ້ຍາດໂຍມຈົ່ງມີແຕ່ຄວາມສຸກຄວາມຈະເລີນ ເດີນທາງມາໃຫ້ຮອດເຖິງສຳນັກສົງພູກະປີດໂດຍທາງປອດໄພ. ສຸດທ້າຍມາກະ ອາຍຸ ວັນໂນ ສຸຂັງ.